ໄປລ້າງ. ອັນນີ້ລະ ເຈົ້າເອົາຂອດໜຶ່ງ. ສະບຸນ ພົນຂຶ້ນໄປລ້າງລູກ. ໂອ້ ຫັ້ນເດ້ ໂອ້ ແຮງບໍ່ໄດ້ລະວັງ. ໂອ້ຍ ເອົາໄປ. ໂອ້ ຊິມາໃຫ້ເຈົ້າ. ເອົ້າ ເຫຼືອຊື້ເງິນ 2000 ເຫຼືອນີ້. ໂດຍ ມາໃຫ້ກິນ. ເທື່ອແລ້ວແມ່ເອີຍ ກະລູກກະຂໍໂທດຫຼາຍໆເນາະ ທີ່ແຊັດໄປລົບກວນແມ່ ລູກກະໝົດທາງໄປອີ່ຫຼີຫັ້ນນະ ແບບວ່າມັນກະຄິດບໍ່ອອກຫັ້ນນະ. ກະຂໍໃຫ້ແມ່ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີແມ່ເດີ. ບໍ່ວ່າຊິເຮັດຫຍັງທຳຫຍັງກະຂໍໃຫ້ຕະຫຼອດປອດໄພ. ສຳລັບບໍ່ໄດ້ຖ່າຍຄລິບເທົ່ານັ້ນເນາະ ກະອີກຢ່າງກະທັງຢາກໄຫ້ ທັງຢາກດີໃຈນຳທີ່ວ່າ ແມ່ລາວວ່າເຈົ້າໂທໄປຂໍນຳລາວບໍ່? ແມ່ນໆ ບອກ ຂໍຄວາມຊ່ວຍເຫຼືອນຳລາວແຫຼະເນາະ. ເຮົາເຈັບ ເຮົາບໍ່ມີເຂົ້າກິນ ບໍ່ມີ ຢ່າງໜ້ອຍເຮົາໄດ້ເຂົ້າກິນກໍຍັງໄຄຫັ້ນນະ. ເພາະ ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ພີ່ນ້ອງເອີຍ ມາໝູ່ບ້ານສາຍບຸນແຫ່ງທີໜຶ່ງ. ຕອນນີ້ກໍຢູ່ຕໍ່ໜ້າເຮືອນນ້ອງທົງແຫຼະ. ສ່ວນນ້ອງທົງກໍບໍ່ໄດ້ຢູ່ເຮືອນ ເຮືອນສາວສານີ້ກໍບໍ່ໄດ້ຢູ່ເຮືອນ ລັອກກຸນແຈ. ເຮືອນສາວຕຸກ ກໍໄດ້ຍິນສຽງເດັກນ້ອຍຢູ່ ເຫັນເດັກນ້ອຍຢູ່ທາງເຮືອນສາວຕຸກກໍໄດ້. ສ່ວນເຮືອນສາວຫຼ້າພີ່ນ້ອງ ຫຼັງນັ້ນເນາະ. ກ່ອນອື່ນພີ່ນ້ອງເອີຍ ມື້ນີ້ເນາະ ສາວບຸນມາທາງນີ້ກໍແວະມາຫາທາງສາວຫຼ້າ ສາວຫຼ້າອ້ວນນັ້ນແຫຼະພີ່ນ້ອງ. ມີທາງແມ່ຮັກຂອງສາວບຸນເນາະ ເພິ່ນວ່າສາວຫຼ້ານະໂທຫາລາວ ແລ້ວກໍສົ່ງຄລິບສຽງຫາລາວ ວ່າຈະຂໍຄວາມຊ່ວຍເຫຼືອແດ່ວ່າຊັ້ນ. ຕອນນີ້ບໍ່ມີເຂົ້າກິນວ່າຊັ້ນ ວ່າຕົກອົກຄາມແດ່ວ່າຊັ້ນ ຫາເງິນຫາຄຳກໍບໍ່ທັນວ່າຊັ້ນ. ສາວຫຼ້ານະໂທຂໍຄວາມຊ່ວຍເຫຼືອຈາກແມ່ຮັກຂອງສາວບຸນເນາະ ລາວກໍເລີຍວ່າໃຫ້ສາວບຸນນີ້ມາເບິ່ງ ມາເບິ່ງວ່າມັນເປັນຈັ່ງໃດ ຄອບຄົວຂອງສາວຫຼ້າຢູ່ຈັ່ງໃດ ກິນຈັ່ງໃດ ເຮັດຫຍັງຢູ່ແຕ່ລະມື້ ພາກັນເຮັດອີ່ຫຍັງ ເຮັດວຽກເຮັດງານອີ່ຫຍັງເນາະ ກໍເລີຍຢາກມາເບິ່ງ ລາວໃຫ້ມາເບິ່ງພີ່ນ້ອງ. ກັບໃຫ້ສາວບຸນນີ້ຊື້ເຂົ້າມາໃຫ້ນຳເນາະ. ຈັ່ງໃດກໍຖ້າເຂົ້າໄປເບິ່ງໄປຊົມນຳກັນພຸ້ນແຫຼະພີ່ນ້ອງເອີຍ ໄປຖາມລາຍລະອຽດນຳກັນ. ກ່ອນອື່ນເນາະ ກໍຕ້ອງຂອບຄຸນໄປທາງແມ່ເນາະ ແມ່ໜູຄຳສອນຫຼາຍໆເດີແມ່ເດີເນາະ ທີ່ໃຫ້ລູກເປັນສະພານບຸນໃຫ້. ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາເດີແມ່ເດີ. ສິ່ງສຳຄັນທີ່ສຸດກໍຂໍໃຫ້ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ ສາທຸ. ຈັ່ງໃດກໍດຽວຊິເຂົ້າໄປຫາທາງສາວຫຼ້າກ່ອນພີ່ນ້ອງ. ປາດເຕີ ສະບາຍດີ ສະບາຍດີຕາມີ. ສະບາຍດີ. ເຈົ້າຊື່ອີ່ຫຍັງ? ຟ້າໃສ. ຊື່ຟ້າໃສ. ໂອ້ ຄືຜູ້ງາມແທ້. ໄປໃສຝົນ? ພານ້ອງອອກໄປນອກ. ພານ້ອງໄປນອກ. ຈັ່ງຊີ້ໄດ້ອອກກຳລັງກາຍມື້ໜຶ່ງ 10 ໂລເດີ. ນ້ຳຝົນ ນ້ຳຝົນພີ່ນ້ອງເອີຍ. ໃສແມ່ມາແລ້ວ? ມາແລ້ວ. ໂດຍ ໂດຍ. ເອົ້າ ຊິເມືອແລ້ວລະ. ປາດ ດຽວຍ່າງເຂົ້າຫາທາງສາວຫຼ້າກ່ອນ ທາງບ່າວແອນ. ສະບາຍດີ. ໂດຍ. ເຄີຍມາຢູ່ບໍ່ແຖວນີ້? ບໍ່ເຄີຍມາຈັກເທື່ອ. ບໍ່ເຄີຍມາ ບໍ່? ມາເປັນຄັ້ງແລກໆໃນຊີວິດພີ່ນ້ອງເອີຍ. 3 ປີນີ້ໄດ້ໝູ່ບ້ານສາຍບຸນ. ແຕ່ກ່ອນກໍເຫັນແຕ່ໃນຄລິບນີ້ແຫຼະ ຊຸມເອື້ອຍມາຖ່າຍກັນ ແຕ່ວ່າເຮົາກໍຍັງບໍ່ທັນເຮັດຄລິບຊ່ວຍເຫຼືອແຕ່ກ່ອນຫັ້ນນະ. ແມ່ນບໍ່? ມີແຕ່ວ່າເຮັດຄລິບຕາມຫາຍາດ. ຂ້ອຍກໍຄັ້ງແລກຂ້ອຍແລ້ວມາຜ່ານຢູ່ນີ້ ເຮືອນນ້ອງທົງນະ. ອັນນັ້ນເຮືອນສາວຕຸກຫຼັງນະ ເຮືອນສາວຕຸກ. ແມ່ນ ໃກ້ກັນຄັກເນາະ. ສາວຕຸກ ເຮືອນສາວສາ ເຮືອນສາວຫຼ້າ. ມື້ນີ້ເຮົາຊິມາຫາສາວຫຼ້າມື້ນີ້. ໄປ ເຂົ້າໄປນຳກັນ. ເດີຍ ກ່ອນເນາະ. ເຂົ້າໄປຫາກ່ອນພີ່ນ້ອງ. ໃສ່ເດ້ ໝາກມີ້ໝາກມ່ວງບໍ່ສຸກບໍ່ນີ້? ສຸກບໍ່? ມີຫຍັງ? ໂດຍ ສະບາຍດີ. ໂດຍ ສະບາຍດີ. ອ້າວ ເປັນຈັ່ງໃດຄືວ່າບັດໂຕະບັດຫັນເຂົ້າໃນ ຄືບໍ່ຫັນອອກນອກ ໝ່ອງຊິໄດ້ນັ່ງເນາະ. ໂດຍ ສະບາຍດີເດີ. ສະບາຍດີ. ໄດ້ລູກນ້ອງມາໃສນີ້? ຜູ້ຊ່ອຍບໍ່? ບໍ່ແລ້ວ ເຈົ້າບໍ່ຮູ້ແລ້ວນະ ລາວກໍຄົນດັງຜູ້ໜຶ່ງເດ້ນີ້. ໃຜຫາ ເຮົາວ່າເຮົາດັງແລ້ວຍັງມີຄົນດັງກວ່າເຮົາອີກ. ໂອ້ຍ ເອີຍ ມາກັບບ່າວແອນເນາະ ສູດໄປພີ້ນະສະຫຼະ ພີ້ ຊ່ອຍເຮົານີ້ ເບິ່ງ ລອງເບິ່ງ ເພິ່ນຊິ ເຈົ້າວ່າເຮົາດີບໍ່ນີ້? ອ້າວ ເຈົ້າເປັນຫຍັງ? ເຮົາຢູ່ບໍ່ເປັນ ຂຶ້ນຕົ້ນມະຂາມເດ້. ເອີ ອຶດແນວຂຶ້ນ ກົກຂາມຍັງຂຶ້ນ. ໂອ້ ຄືຈັ່ງຊິຫັກແທ້ເຮີ້ຍ. ບໍ່ຫັກດອກ ເອີຍ ຂະໜາດເຮົາຕົ້ນນ້ອຍໆຍັງບໍ່ຫັກ. ຕົກຕົ້ນມະຂາມ ຂຶ້ນໄປເອົາສັງ ເອົາໝາກງິ້ວ ບໍ່? ຂຶ້ນໄປເອົາມະຂາມພຸ້ນແຫຼະເນາະ. ຂຶ້ນຕົ້ນມະຂາມໃສ ຕົກ ຕົກຕົ້ນມະຂາມ. ເອົາພີ້ ມານັ່ງພີ້ເຈົ້ານະ ມັນເຫຼື້ອມ. ເຮົາຄົນຂາວຢູ່ແລ້ວເຮີ້ຍ ມັນກໍເຫຼື້ອມແຫຼະ ມີແຕ່ແຜມັນນະ. ໃຊ່ໂຕະ ຄືວ່າຢູ່ຄົນລະທີ່ລະແດນນີ້. ເອົາ ເຮັດຈັ່ງໃດ ບໍ່ຄ່ອຍມີແຂກເດ້ ເຮົາກໍບໍ່ຄ່ອຍຢູ່ເຮືອນເດ້. ໃສສາ ສອງໂຕມັນໄປທາງໃດ? ສອງໂຕໃສ? ສອງໂຕ ໂຕະນີ້ແຫຼະ ຄືມີສີ່ ບໍ່ແມ່ນ? ເອົາມາໃຫ້ພໍ່ນັ່ງເດ້. ໂອ້ ທາງພຸ້ນກໍເອົາໄປ ຕອນພໍ່ລຸກບໍ່ໄດ້ ບໍ່ມີບ່ອນນັ່ງ. ເອີ ນັ່ງກ່ອນ. ແມ່ນຫຍັງຄືໃສ່ຢາໝອງຢາແມງ? ອ້າວ ກະນວດນີ້ແຫຼະ ນີ້ໆ ມາແຕ່ໃສເຈົ້ານະ? ມາແຕ່ພຸ້ນແຫຼະ ໄປເຮັດສວນຊ່ອຍເຂົາ ພໍໄດ້ຜັກກິນ. ສວນຊ່ອຍໃຜ? ເຂົາຈ້າງເຮັດອັນນັ້ນ ຜັກອີ່ຫຍັງນະ ກະເຮັດຂະເຢກຂະເຢກໄປນີ້ແຫຼະ ເຮັດຈັ່ງໃດ. ຕົກມະຂາມ ຕົກສູງບໍ່? ຄັນເດ້ ປະມານສ່ຳນັ້ນແຫຼະນັ້ນນະ. ງາມກະທິນນັ້ນແຫຼະ ແຕ່ວ່າມັນ ຫ້ວຍ ເຮົາບັດຄົນຕຸ້ຍເນາະ. ເຈົ້າກໍບໍ່ເບິ່ງໂຕເຈົ້າຂອງ ບໍ່ແລ້ວ ຕົ້ນໄມ້ກໍໄດ້. ເບິ່ງເຮັດຫຍັງເນາະ ຈ່ອຍຢູ່ເນາະ ເຮັດແນວໃດ. ຂ້ອຍນະບໍ່ກ້າຂຶ້ນເດ້ສາວລາ. ຖ້າວ່າໂລໜຶ່ງ ຖ້າວ່າເອົາໃນມັນອອກ ປອກເປືອກພ້ອມ 55,000 ເຮົາກໍ ຫ້ວຍ ປີນ. ແມ່ນເລີຍ ປີນບໍ່ໄດ້ກໍປີນຂຶ້ນນັ້ນແຫຼະ ເອົາໄມ້ໄຜ່ມາຢຽບໄມ້ໄຜ່ງ່າຍດຽວຢູ່ເດ້. ຄວາມປະໝາດຕົວເອງຫັ້ນເນາະ ຈ່ອຍໂພດເດ້. ກໍຄິດວ່າຕົວເອງບໍ່ເປັນຫຍັງດອກ ກໍແບບວ່າ ເຮົາກໍປົກກະຕິເຮົາກໍແຂງແຮງຢູ່ແລ້ວນະ ມັນລົງມາພ້ອມງ່າພ້ອມ ບໍ່ແມ່ນຫຍັງດອກ. ງ່າມັນຫັກ. ໂອ້ ຄົນກັບງ່າໄມ້ ຈັກກິໂລເຈົ້າ? ຮະ 90 ແລ້ວນີ້ ພຸ້ນ ໄປແຂນງ່າໄມ້ນ້ອຍໆເນາະ ມັນກະລິແລ້ວ ເຈົ້າກໍຊ່າງເວົ້າຊ່າງວ່າ ໂຕມາປ້າ ນັ່ງໄກແທ້ເຈົ້າເອີຍ. ຫົວໃຈເຮົາລົງໄປຢູ່ຕາຕຸ່ມພຸ້ນແລ້ວ ແບບ ເຈັບແຮງບໍ່? ເຈັບແຕ່ ເອົາຂາລົງ ແບບວ່າຂາລົງ ຢຽດລົງ ແລ້ວກໍພໍດີລົ້ມຊັດໄປທາງໜ້າເລີຍຫັ້ນນະ. ແລ້ວກໍມັນຍັງແບບມັນເຈັບທາງໃນແຫຼະ ເຮົາຍ່າງແຫຼະ. ຕອນແລກເຮົາກໍຄິດວ່າຊິບໍ່ເປັນຫຍັງແຫຼະ ມັນຍ່າງໆແລ້ວມັນສຽດສີ ແລ້ວມັນເຈັບ ຄືຊິລົ້ມຫັ້ນນະ. ຄືແບບວ່າມັນອັກເສບ ແບບວ່າມັນຊົ້ນທາງໃນຫັ້ນນະ. ໂອ້ ແຕ່ລະມື້ເຮັດຫຍັງຊະເຈົ້າ? ອັນນີ້ໄປຫາຫຍັງ ເຮັດຫຍັງ? ໂອ້ຍ ກໍຕອນແລກເຮົາກໍຊິໄປຕັດຟືນນັ້ນແຫຼະ ແລ້ວເຂົາວ່າໝາກຂາມໄດ້ ມັນຂາຍໄດ້ ເຮົາຮັບຊື້ ເຮົາກໍໄປເອົາໝາກຂາມ ໄປເອົາແລ້ວບັດນີ້ຕົກ ແລ້ວກໍບືນເຮັດຄືເກົ່າຫັ້ນແຫຼະ. ໄປຫາຂຸດນານຜັກອີ່ຫຍັງສາລະພັດຫັ້ນແຫຼະ ເຂົາຈ້າງໃຫ້ເຮັດນະ ພໍໄດ້ສືບມື້ໄປ ເພາະວ່າໜີ້ສິນກໍຖ້ວມຄໍຫອຍຢູ່ຕອນນີ້ກະ. ແລ້ວກໍຄືຊິຮູ້ແລ້ວເນາະ ຂ່າວໆເນາະ ລົດກໍບໍ່ໄດ້ຂີ່ ເປັນໜີ້ເປັນສິນຍ້ອນ. ກໍຢ່າແລ້ວ ອັນນັ້ນມັນເຮົາສ້າງເອງ ເຮົາກໍມີໜີ້. ຫື? ເຮົາສ້າງເດ້ ເຮົາ ຈຳເຮົາສ້າງເນາະ ເຮົາຊື້ເນາະ ເຮົາໄປຮັບໃຫ້ເຂົາ. ແມ່ນ ເຂົາກໍ ລາບເຈົ້າບັດນີ້ ບົດຮຽນລາຄາແພງ ລາຄາແພງສຸດໆເລີຍ. ເພິ່ນເອີ້ນຊີ້ນບໍ່ໄດ້ຫຍ້ຳກະດູກແຂນຄໍ. ແມ່ນ ຄັນໄດ້ຂີ່ບໍ່ຄື ເຈົ້ານັ້ນຍັງບໍ່ໄດ້ຖ່າຍຄລິບບໍ່ຊະຊຸມື້ນີ້? ເງິນຊິກິນຢູ່ທາງຍາກແລ້ວ. ບໍ່ໄດ້ຖ່າຍເລີຍບໍ່ຊຸມື້? ກໍມື້ຖ່າຍມື້ບໍ່. ບໍ່ມີເງິນແລ້ວແຮ່ງຖ່າຍຄລິບ. ເອົາ ເນັດພຸ້ນນາ ມັນຍາກນຳເນັດພຸ້ນນາ ສົມມຸດນີ້ ບາງເທື່ອກໍໄດ້ມື້ລະຄລິບ. ໄດ້ເຮັດງານກໍໄປບໍ່ໄດ້ບໍ່? ແຖວນີ້ເຂົາບໍ່ຮັບບໍ່? ກໍເຮັດງານນີ້ຍາກໜ້ອຍໜຶ່ງເດີ. ຍາກແບບໃດ? ໃຫ້ເຮົາໄປສະໝັກຢູ່ຊິໄດ້. ສາວສາລາວຍັງເຮັດຢູ່ບໍ່ຊຸມື້ນີ້? ເຂົາກໍເຮັດຢູ່ແຫຼະ. ແມ່ນລາວເຮັດງານຫຍັງຊະ? ລາວເຮັດຢູ່ໃນຕະຫຼາດໂລກ ເຮົານັ່ງບໍ່ໄດ້. ໄດ້ແຕ່ເລາະ. ບໍ່ ເຮົານັ່ງແບບວ່າ ຄັນເຮົານັ່ງ ເຮົານັ່ງເລີຍ ເຮົານັ່ງແບບເຮົາເປັນໜິ້ວຫັ້ນນະ. ມັນຢືນເຫິງກໍບໍ່ໄດ້ ນັ່ງເຫິງກໍບໍ່ໄດ້. ອັນນີ້ຖ້າຖືກພະແນກນັ່ງກໍນັ່ງຕະຫຼອດ ເຂົາບໍ່ແມ່ນຊິວ່າໃຫ້ອັນນີ້. ມື້ນັ້ນກໍໄປເຮັດອັນຫຍັງເກາະ ນຳນ້ອງພາມີ ເຮັດກະຕີຕົກໃສ່ຫົວ. ມັນອັນນີ້ເດ້. ມັນເປັນວຽກຜູ້ຊາຍຫັ້ນນະ. ເຮົາກໍຫາຄິດຫາວຽກຫາງານເຮັດຫັ້ນແຫຼະ. ຄັນມີແລ້ວ ເຂົາໃຫ້ເຮົາໄປເຮັດແຍກເຫຼັກໂຍມຢູ່ນັ້ນ ມື້ລະ 150,000 ບັດແດງຍ່ຽວໃສ່ຕາເດ້. ເຮົາກໍໄປຫາເຮັດງານນຳຫັ້ນແຫຼະ. ຄືໄດ້ຍິນຂ່າວວ່າມີອ້າຍມີຫຍັງມາຢູ່ນຳສອງຄົນບໍ? ແມ່ນ ອ້າຍເຮົາກໍ່ສ້າງເດ້ ທາງຫາເດ້ ທາງເຂົາ. ເພິ່ນເຮັດວຽກ ເພິ່ນຢູ່ເຮືອນແມ່ນເພິ່ນບໍ່ຊຸມື້ນີ້? ອ້າຍກໍຜູ້ໜຶ່ງກໍຢູ່ ຜູ້ໜຶ່ງກໍມັກເຈັບຂາຄືອີ່ພໍ່. ແບບດຽວກັບພໍ່ເຖົ້າຫັ້ນແຫຼະ ເປັນຍ່າງບໍ່ໄດ້ ແລ້ວເຂົາເຈົ້າເພິ່ນຈັ່ງສົ່ງມານະ. ບາງເທື່ອເຈັບເຮົາກໍຈົນໄຫ້ ໄຫ້ໂລດ. ເຫັນວ່າ ເຫັນໄດ້ຍິນທາງແມ່ລາວວ່າ ເຈົ້າໂທໄປຂໍນຳລາວບໍ່? ແມ່ນ ແມ່ນ ບອກ ຂໍຄວາມຊ່ວຍເຫຼືອນຳລາວແຫຼະເນາະ ເຮົາເຈັບ ເຮົາບໍ່ມີເຂົ້າກິນ ບໍ່ມີ ຢ່າງໜ້ອຍເຮົາໄດ້ເຂົ້າກິນກໍຍັງໄຄຫັ້ນນະ ພໍສ່ຳໆເຮົາໄຄແດ່ແບບນີ້ຫັ້ນນະ. ກໍເລີຍຂໍເງິນ ໄປຂໍນຳລາວ. ແມ່ນ ແຊັດຂໍນຳລາວ ກໍລາວບໍ່ໄດ້ຕອບດອກ. ຈິງໆເຮົາກໍກ້າແດ່ບໍ່ກ້າແດ່ຫັ້ນແຫຼະ ຈັກຊິແຊັດໃນຂໍຄວາມຊ່ວຍເຫຼືອນຳໃຜຫັ້ນນະ. ເລີຍແຊັດຫາລາວເບິ່ງ ແມ່ໜູຄຳສອນບໍ? ເອົາ ເຈົ້າແຊັດຫາໃຜຊັ້ນ? ແມ່ໜູຄຳສອນນັ້ນແຫຼະ ກັບແມ່ຄູມາລາ ແລ້ວເຮົາບໍ່ໄດ້ແຊັດຫາລາວແຕ່ດົນແລ້ວເດ້. ເຮົາກໍ ຕາມຄວາມຄິດຂອງຂ້ອຍເນາະ ຄັນວ່າເພິ່ນຢາກຊ່ວຍເຮົານະ ເຮົາບໍ່ຈຳເປັນຕ້ອງໄປຂໍນຳເພິ່ນກໍໄດ້ ສາວຫຼາຍ. ອັນນີ້ ໂດຍ ຕາມຄວາມຄິດຂອງຂ້ອຍ ເພິ່ນຊິເບິ່ງເຮົາເອງວ່າ ຄັນວ່າເຮົາເຮັດ ເຮົາເຮັດຢູ່ ແຕ່ວ່າເຮົາເຮັດບໍ່ໄດ້ ຊິເພິ່ນກໍຊິເບິ່ງເຮົາໄປດອກ. ບໍ່ລະ ເຮົາບໍ່ມີໃຜຮູ້ເດ້ ສົມມຸດເຮົາບໍ່ໄດ້ຂໍຖ່າຍຄລິບເດ້. ເຮົາເຈົ້າບໍ່ຖ່າຍ ໂອ້ຍ ຖ່າຍໂຕໆ ກໍຊິຖ່າຍແນ່ນອນ ໃນຕາກ້ອງກໍບໍ່ມີ. ບໍ່ເດ້ ເຮົາກໍຖ່າຍໄປຄືໝູ່ຖ່າຍແຫຼະ ເຮົາກໍບໍ່ຖ່າຍແຫຼະ ໂຕເຈົ້າຂອງນີ້ ໄປຖ່າຍເຈົ້າຂອງ ໃຜຊິມາເບິ່ງ? ຂ້ອຍບໍ່ເຄີຍຖ່າຍເຈົ້າຂອງເດ້. ເຮົາກໍຕ້ອງຖ່າຍໝູ່ ເຮັດແນວໃດ ເຮົາກໍໄປຕາມໝູ່ ແນວໃດມັນຊິໄດ້ເງິນໄດ້ຄຳນະ ສາວຫຼາ. ອັນນີ້ຂ້ອຍກໍແນະນຳເນາະ ການຖ່າຍຄລິບວ່າ ໝູ່ເຮັດຈັ່ງໃດ ເຮົາກໍໄປຖ່າຍນຳໝູ່ນີ້ແຫຼະ. ຖ່າຍນຳໃຜ? ເອົາ ບ່ອນໃດເຂົາມີຖ່າຍກໍໄປ ຄືໝູ່ນີ້ເດ້ ໝູ່ກໍຍັງໄປ ກໍໄປບ່ອນອື່ນ. ບ່ອນໃດ ຈັກຊິໄປຖ່າຍໃສ? ເຮົາກໍໄປຂອງເຮົານີ້ແຫຼະ ເຈົ້າ ກໍມີແຕ່ຖ່າຍຕົວເອງນີ້ແຫຼະ. ເຈົ້າຄືບໍ່ໄປອັບເດດເບິ່ງແດ່ ແຖວໂພນສອກໂພນສິມ ບ່າວເທ່ລາວຍັງມາບັກໄກ. ໄປຖ່າຍເບິ່ງໂລດແລ້ວ ເອົາໃດ ເຮົາເຮັດວຽກຢູ່ເນາະ. ກໍໄປອັບເດດເບິ່ງ ເຮົາເຄີຍຊ່ອຍບ່ອນໃດ ຄືເຮືອນສາວຝົນນີ້ ເຄີຍເຂົ້າໄປອັບເດດລາວຢູ່ບໍ່? ຊີວິດລາວ ລາວບໍ່ຄ່ອຍຢູ່ເຮືອນ ອັນສາວໂມໄປ ລາວດ່າເຮົາມື້ນັ້ນ ເຮົາເລີຍບໍ່ກ້າເຂົ້າໄປເລີຍ. ລາວຮ້າຍເຮົາວ່າມາຖາມສອກຖາມສັກຢູ່ ລາວວ່າເຮັດໃຫ້ຢູ່ແລ້ວກໍຍັງບໍ່ແລ້ວຢູ່ເນາະ ລາວວ່ານີ້ແຫຼະ. ໂອ້ຍ ເຮົາກໍໄປບັກໃຫຍ່ເລີຍ. ໂດຍ ເອົາ ຫາສູ້ຊົນໄປແຫຼະເຮີ້ຍ ໃຜກໍຄືຂ້ອຍກໍນີ້ກໍພາລະຫຼາຍເດ້ ຂ້ອຍກໍຄືກັນ ແຕ່ຂ້ອຍກໍສູ້ຄືກັນ ຄືເຈົ້າເຫັນລະ ວິວຂ້ອຍກໍບໍ່ໄດ້ຂຶ້ນ ແຕ່ຂ້ອຍກໍບໍ່ໄດ້ຖອຍ ຂ້ອຍກໍມີແມ່ ມີເອື້ອຍ ມີອ້າຍ ເພິ່ນຄອຍໃຫ້ກຳລັງໃຈເຮົາວ່າ ເຮັດໄປເດີ ຈັກມື້ໜຶ່ງເຮົາກໍໄດ້ເອງດອກ. ຂ້ອຍຟັງແບບວ່າເພິ່ນໃຫ້ຄຳແນະນຳ ຄືແມ່ນີ້ ຜູ້ທີ່ເຈົ້າໂທຫານີ້ ເພິ່ນນີ້ໃຫ້ຄຳແນະນຳຂ້ອຍເບີ ຂ້ອຍນັບຖືເພິ່ນ ຂ້ອຍຍົກຂຶ້ນໃສ່ຫົວຂ້ອຍ ເພິ່ນ ແມ່ ເອື້ອຍ ອ້າຍ ເພິ່ນໃຫ້ ຂ້ອຍຄິດວ່າເພິ່ນເປັນແມ່ຂອງຂ້ອຍຜູ້ໜຶ່ງ ຂ້ອຍນັບຖືເພິ່ນມາ ເພິ່ນຢູ່ນຳຂ້ອຍມາ ຂ້ອຍແບບວ່າເພິ່ນບອກຫຍັງ ຂ້ອຍກໍເຮັດຕາມເພິ່ນບອກ ເຮົາບໍ່ຮູ້ເດ້ ເພິ່ນແນະນຳ ເຮົາກໍເອົາແນວທາງທີ່ເພິ່ນແນະນຳເຮົາ ເຮົາໄປໃຊ້ ທັງເອື້ອຍຮັກຂ້ອຍບໍ່ ອ້າຍຮັກຂ້ອຍບໍ່ ເພິ່ນກໍ ເຮົາກໍ ນາແລ້ວ ຕາມເພິ່ນນັ້ນບອກ ເຮົາກໍເຮັດໄປ ເຮົາກໍຖ່າຍໄປ ທັງແຕ່ກີ້ເຈົ້າກໍນັ້ນຢູ່ ແຕ່ກີ້ເຮົາບໍ່ ແຕ່ກີ້ເຮົາກໍມີຄວາມໝັ້ນໃຈ ມີ ເຮົາກໍນີ້ເດ້ ໄປນຳໝູ່ນຳຄູ່ ກໍດຽວນີ້ເຮົາກໍບໍ່ກ້າ ບໍ່ມີຄວາມໝັ້ນໃຈເລີຍນະ ເຮົາກໍ ບໍ່ຕ້ອງວ່າເຮົາ ເຈົ້າເຫັນບໍ່ ຂ້ອຍກໍໄປຜູ້ດຽວ ຂ້ອຍກໍບໍ່ໄດ້ໄປນຳໝູ່ ເຮົາໄປເຮົາກໍມີສູ້ໂຕເຮົາເອງນີ້ແຫຼະ ເຮົາ ໝູ່ກໍມີແຂ້ງສອງແຂ້ງ ເຮົາກໍໄປສູ້ລຳພັງເຮົານີ້ ເຮົາກໍຢາກເຮັດຄືເຈົ້າແຫຼະ ອາໄສເພິ່ນນັ້ນພໍໄດ້ຊົ່ວຄາວ ຄັນອາໄສຍາວໆນະ ຄືອາໄສຕົວເອງ ເພິ່ນບອກເດ້. ເຮົາກໍກຳລັງທຳງານຢູ່ ແບບເຮົາຊິເອົາງານເປັນຫຼັກເປັນແຫຼ່ງ ແບບວ່າເປັນເງິນເດືອນຫັ້ນນະ ນັ້ນແຫຼະ ເຮົາກໍຕ້ອງ ອາໄສຖ່າຍຄລິບແບບວ່າສະສົມເງິນອັນນີ້ຫະ ເພາະວ່າເຮົາຮູ້ວ່າ ສູ້ໆໄປແຫຼະສາວຫຼ້າເອີຍ ເຮັດຈັ່ງໃດ ເປັນວ່າມາເຫັນໜ້າສາວບຸນແລ້ວໄຫ້ ໂອ້ຍ ໄຫ້ຄິດຮອດສາວບຸນເນາະ ໄຫ້ ໂອ້ຍ ສູ້ໆ ຄັນເຮົາໄປອ່ອນແອ ມັນແຮ່ງກະເຕັກ ວິວບໍ່ຂຶ້ນກໍຖ່າຍໄປເດ້ ອາຊີບເຮົາເດ້ ເຮົາບໍ່ໄດ້ເປັນຄົນເບິ່ງ ຜູ້ຖ່າຍໃຫ້ເພິ່ນ ຜູ້ເບິ່ງ ຜູ້ເບິ່ງນະຄື FC ເຮົານີ້ເປັນ ມີໜ້າທີ່ຄືຖ່າຍລົງ ໂດຍ ຖ່າຍໄປໄດ້ບໍ່ໄດ້ກໍຢ່າມັນ ຄັນເຮົາບໍ່ຖ່າຍບັດຊ່ອງເຮົາແຫຼະຊິລຽບຮ້ອຍບັດນີ້ ມັນບໍ່ມີຫຍັງລົງເດ້ ສູ້ໄປ ເຮັດຈັ່ງໃດ ເຮົາຊິໄປນັ້ນຫຍັງມາກມາຍ ສູ້ໄປ ລູກພວມຍັງນ້ອຍຍັງໜຸ່ມ ເຖົ້າກວ່ານີ້ແຮ່ງຍາກເດ້ ຕອນນີ້ອາຍຸເຈົ້າຍັງຈັກປີຕອນນີ້? 36 36 ປີໜຶ່ງ ຄັນເຖົ້າເຈົ້າແຮ່ງຊິຍາກ ຕອນນີ້ຍັງໜຸ່ມນັ້ນ ຫາແຕ່ສູ້ເຮັດ ໝ່ອງໃດມັນມີເປັນຕາເຮັດກໍໄປ ເງິນບ້ານເຮົາກໍຮູ້ຢູ່ ຫຼັກໆ ຄືຫຼັກລ້ານ ບໍ່ເກີນລ້ານສອງລ້ານ ໄປ ເຮົາກໍເຮັດໃນໂຮງງານນັ້ນ ແຕ່ວ່າຖ້າວ່າຂາດເພິ່ນຫັກ 5 ແສນ. ບ້ານຂ້ອຍຫຼາຍເດ້ ມາທຳງານໂຮງງານນີ້ ສ່ຳຂ້ອຍນີ້ ລຸ້ນຂ້ອຍ ອາຍຸເຂົາລຸ້ນເຈົ້າຫັ້ນແຫຼະ ເຂົາມາສ່ຳຂ້ອຍແລ້ວເຂົາບໍ່ເອົາ. ເຮົາເຫັນແລ້ວ ຄັນ 40 ຂຶ້ນໄປແລ້ວເຂົາບໍ່ເອົາ ເຂົາຢ້ານເຮັດງານບໍ່ໄດ້. ແມ່ນ ແຕ່ຂ້ອຍຢາກສູ້ຢູ່ ຄັນວ່າເພິ່ນເອົາສ່ຳຂ້ອຍ ຂ້ອຍຢາກສູ້ຢູ່ກັບຜູ້ນ້ອຍນະ ເຖົ້າກໍເຮັດໄດ້ຢູ່ໄດ໋ວຽກ. ເຮົາກໍເຮັດໄດ້ຫັ້ນແຫຼະ ແຕ່ວ່າເຮົາເຄີຍໄປສະໝັກໝ່ອງອັນນັ້ນແຫຼະ ບັດນີ້ເຂົາໃຫ້ໄປກວດສຸຂະພາບ ແລ້ວເຂົາຮູ້ວ່າເຮົາເປັນນັ້ນເປັນນີ້ ແລ້ວເຂົາບໍ່ຮັບ ເຂົາຢາກໄປອັນນີ້ແດ່ຫັ້ນນະ. ນອກຈາກວ່າລ້າງຖ້ວຍລ້າງບ່ວງໄປ. ແມ່ນ ເຂົາເຄີຍ ແບບວ່າເຂົາອ່ານປະຫວັດຫັ້ນແຫຼະ ເຂົາກໍເຄີຍໂທໃຫ້ໄປເຮັດໄດ໋. ແຕ່ວ່າພໍໃບກວດສຸຂະພາບມາແລ້ວ ເຂົາກໍຢ້ານເຮົາເປັນລົມນີ້ນະຫັ້ນນະ. ເພາະວ່າເຮົາມີໂລກປະຈຳໂຕຫຼາຍ. ຄັນເວົ້າເລື່ອງໂລກປະຈຳໂຕນັ້ນ ບໍ່ໃຫ້ເວົ້າ ຢ່າໃຫ້ໄປກວດສຸຂະພາບ ຍັງວ່າ. ບໍ່ກວດແລ້ວ ຂ້ອຍກໍຄັນກວດ ກໍເຈົ້າກໍເບິ່ງດູ ບໍ່ຈັກກະເພາະ ບໍ່ຈັກກະພຸງແລ້ວ ຂ້ອຍກໍໄດ້. ຄັນເຮົາບໍ່ກວດ ແຕ່ເຂົາກໍຢາກໄດ້ໃບກວດເດ້. ຂ້ອຍນີ້ກໍກິນຢາ ແຕ່ຖ້າວ່າເຮົາໄປຕົວະເຂົາວ່າ ເຮົາບໍ່ໄດ້ເປັນຫຍັງ ກະເວລາເຂົາຮູ້ແລ້ວເຂົາໄໝເຮົາເດ້. ເຂົາຢ້ານເຮົາໄປຕາຍນັ້ນເດ້. ໂດຍ ອ້າວ ຢ່າເດ້ ສາລະເອີຍ ສູ້ໄປແລ້ວ ຂ້ອຍກໍບອກໄປຊີ້ແຫຼະ ຂ້ອຍກໍໄດ້ ຄັນເຈົ້າ ໄປໄທບໍ່ ຢ້ານວ່າຄຽດໃຫ້ຂ້ອຍ. ບໍ່ ໃຜໄປຄຽດນຳ ໝູ່ບອກໃຫ້ດີ ໃຜຊິໄປຄຽດ. ຢ້ານວ່າອີນາຍນີ້ກໍມາບອກຂ້ອຍອີກ. ແຮ່ງດີໃຈແລ້ວ ເຈົ້າບອກ ເຮົາແຮ່ງບໍ່ໄດ້ມີໃຜບອກເຮົາເນາະ ເຮົາແຮ່ງຢາກໄດ້ຄົນໃຫ້ຄຳແນະນຳ ຄຳປຶກສາເລີຍ. ບອກກໍບອກ ມັນບໍ່ເຮັດຕາມກໍຄືເກົ່າແຫຼະເນາະ. ບອກໄດ້ຢູ່ ຄັນ ບໍ່ແມ່ນຊິວ່າ ໝູ່ບອກໝູ່ສອນແນວດີ ເພາະວ່າຊິມາຄຽດມາຮ້າຍ ໝູ່ບໍ່ຊິຄຽດຮ້າຍຫຍັງ. ໄປຊັ້ນ ບໍ່ເວົ້າຫຼາຍ ຍາຍຫ້າງໄປຍົກເອົາກະເປົາເຂົ້າພຸ້ນ. ໃຜຍົກ? ເຈົ້າຫັ້ນແລ້ວ. ເຈັບຂາ ເຈົ້າ. ໃຫ້ນ້ຳຝົນລະຍົກ. ໄປ ລຸກໄປຍົກເອົາເຂົ້າກັນ. ເອີຍ ເອົາມາໃຫ້ ຍັງວ່າຍົກ ໃຜຍົກໄດ້ ຍົກໄດ້ບໍ່ເຈົ້າ? ຮະ ຍົກໄດ້ບໍ່ນ້ຳຝົນ? ຍົກໄດ້ແຫຼະ ນ້ຳຝົນໂຕບັກໃຫຍ່ໜຶ່ງເນາະລູກ. ໄປ ໄປລອງເບິ່ງດູ ລົດຫຸ່ນ. ເຫັນນ້ຳຝົນຍົກເບິ່ງດູ. ເອົາ ໄຂທ້າຍນີ້ຫຳ. ເອົາ ໃຫ້ນ້ຳຝົນຍົກຂອດໜຶ່ງ. ບໍ່ ແມ່ເຈັບຢູ່ລູກ ນີ້ໄດ໋ ໃຫ້ແຕ່ອຸ້ມຢູ່. ແມ່ກັບລູກກັບ ໂອ້ຍ ສ່ຳກັນເນາະ. ເລກ 11. ລາກເອົາ ລາກເອົາ ມີເຂົ້າເຈົ້າກັບເຂົ້າໜຽວ. ຝົນຂຶ້ນໄປລາກ. ອັນນີ້ລະ ເຈົ້າເອົາຂອດໜຶ່ງ. ສະບຸນ ຝົນຂຶ້ນໄປລາກດູລູກ. ໂອ້ ຫັ້ນເດ້ ໂອ້ ແຮງບໍ່ລາວ ລະວັງ ລາວກໍປາດໃສ່ຕິ່ງມາໃໝ່ໆ. ໂອ້ ແຮງແທ້ນະ. ໂອ້ ບໍ່ໄດ້ໜັກເດີຫະ. ໂອ້ ນ້ຳຝົນເຮັດແລ້ວບາດນີ້. ລູກລາວບໍ່ນະ? ແມ່ນ ແມ່ນແຫຼະ. ໄປ ຍັງອັນນັ້ນຢູ່ທາງໃນ. ເອົາ ເຮົາຍ່າງມາ. ຮະ? ໂອ້ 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 ລະວັງ ລະວັງ. ໃຫ້ເຮົາຍ່າງມາຍັງ. ມາພີ່ຝົນ ຍັງມີອີກຢູ່ ເຫັນໄໝ? ບໍ່ແອນຢາກໄດ້ 10 ໂລ ໄປຍາກໄດ໋ບໍ່ແອນເດ້. ເອົາມາເຕີມນ້ຳໜັກໃຫ້ນ້ຳຝົນ. ປ້າ ບາດນີ້ ໂອ້ ໂອ້ຍ ເອົາໄປ. ໂອ້ ບຳລຸງໄຂ່ ບຳລຸງ. ເປີດກ່ອນຫຳ. ເຮັດຕຸ້ຍງ່າຍ ຄັນລົດ ລົດຍາກໃດ໋. ໄຂ່ພີ່ນ້ອງເອີຍ ຫ້າແຕະ. ປ້າດ ໜຶ່ງ ສອງ ສາມ ສີ່ ຫ້າ ເຂົ້າໜຽວ 25 ກິໂລ ເຂົ້າເຈົ້າ 25 ກິໂລ. ປ້າໂຕ ເປັນຈັ່ງໃດ ປ້າໂຕ? ໄດ້ໄຂ່ກັບເຂົ້າກໍດີໃຈແລ້ວນະເຮົາອະ. ສະບາຍດີແລ້ວລູກ. ຊື້ ເພິ່ນຝາກເງິນມາ 2000 ເພິ່ນຝາກເງິນມາ 2000 ແລະຊື້ເຂົ້າສອງແນວນີ້ ຜູ້ທີ່ 800,000 ເພາະວ່າເຂົ້າເຈົ້ານະມັນແພງ ໂລໜຶ່ງ 20000 25 ໂລກໍ 500,000. ກະດຽວ 20000 ແຕ່ດົນເລີຍ. ກໍນັ້ນແຫຼະ ຈັ່ງວ່ານັ້ນ ມັນແພງ. ເຂົ້າໜຽວນີ້ 300,000 ເຂົ້າເຈົ້ານີ້ຫ້າ ລວມທັງໂຕນີ້ ໂຕນີ້ນີ້ 300,000 ປາຍ ເຫຼືອຊື້ຢູ່ແສນໜຶ່ງ ຊິມາໃຫ້ເຈົ້າ. ເອົ້າ ເຫຼືອຊື້ເງິນ 2000 ເຫຼືອນີ້ ໂດຍ ມາໃຫ້ກິນ ຊຸມເຈົ້າພໍໄດ້ຕໍ່ວ່າເຈົ້າຊິຫາແນວໃດເພີ່ມຫັ້ນນະ. ເພື່ອນຊິ ເຮົາກໍ ຂາເຮົາກໍຍັງບໍ່ແຂງແຮງປານໃດ ມີເຂົ້າມີອັນນີ້ກໍຍັງໄຄເດ້. ພໍໄດ້ສືບມື້ໄປເນາະສະບຸນເນາະ ເຮົາກໍໄດ້ມີເວລາແບບວ່າໄປຫາເງິນມາຊື້ອື່ນນຳ ແລ້ວກໍໃຊ້ໜີ້ເຮົານຳອີກ ຍັງບໍ່ໄດ້ຈ່າຍເປັນເດືອນ ເດືອນປາຍແລ້ວເດ້. ເລື່ອງໜີ້ສິນນີ້ຫາໃຊ້ເອງເດີ ແມ່ນ ບໍ່ມີຜູ້ໃຊ້ໃຫ້ເດ້ໂຕນີ້. ແມ່ນ ບໍ່ມີໃຜໃຊ້ໃຫ້ຢູ່ແລ້ວ ເຮັດເອງສ້າງເອງໂຕນີ້. ເພາະວ່າຄົນທີ່ໃຊ້ເຮົາ ເພິ່ນກໍເບິ່ງຄືກັນວ່າ ເຮົາໄດ້ຂີ່ບໍ່ລົດນະ ໃຜກໍໃຜຊິຢາກມາຈ່າຍໃຫ້ແບບນີ້ຫັ້ນນະ ເຮົາເອງເຮົາກໍຍັງເສຍໃຈຢູ່ນີ້ນະ. ທີ່ວ່າຫາເງິນມາໄດ້ຕ້ອງໄປຈ່າຍ. ໄດ້ຂີ່ບໍ່ໄດ້ຂີ່ ໃຜຊິຈ່າຍ ລົດເຮົາເພິ່ນບໍ່ໄດ້ຂີ່ນຳເນາະ. ເຮົາກໍບໍ່ໄດ້ຂີ່ນຳ. ບໍ່ໄດ້ຂີ່ກໍເອື້ອຍເຈົ້າ ເຈົ້າເປັນຄົນຄ້ຳປະກັນ ເຈົ້າຈະຮຽນເຮັດບາດນີ້. ໂອ້ຍ ມື້ໜ້າເຮົາຍັງຫາຍ ຍັງເທົ່າໃດບາດນີ້ ຍັງເທົ່າໃດ? ປາດໂຕ ຫາກະຈ່າຍໄປສອງເທື່ອນີ້ ກະຍັງຫຼາຍເຕີບຫັ້ນແຫຼະເນາະ 70,000 ກວ່າບາດເລີຍ. ເຈົ້າ ເປັນບົດຮຽນຊະເຈົ້າ. ປ້າ ບົດຮຽນລາຄາທີ່ວ່າແພງສຸດໆເລີຍ. ເອົາ ຢ່າອັນນັ້ນນີ້ເຈົ້າ ບໍ່ແມ່ນຂອງຂ້ອຍໂຕນັ້ນ ເອົາໂຕນີ້ວຽກຂ້ອຍ. ມີລູກບອກລູກ ມີຫຼານບອກຫຼານເດີ ຢ່າໄປຫາຄ້ຳປະກັນໃຫ້ຍາດພີ່ນ້ອງເດີ ຕໍ່ໃຫ້ຄານຕາມກັນອອກມາກັນເນາະ. ອີ່ຫຼີຫັ້ນແຫຼະ ມັນບໍ່ໄດ້ຂີ້ ມັນແບບວ່າມັນກະເຫຼືອໃຈນຳແຫຼະ ຫາເງິນມາໄດ້ໃຊ້ໜີ້ ລູກຊິໄດ້ກິນ ແບບວ່າເອົາໄປໃຊ້ໜີ້ໃຊ້ສິນ. ອັນນັ້ນ ຄັນມັນບໍ່ໄດ້ຄ້ຳແມ່ນບໍ່? ຖ້າຄ້ຳກະເສຍຄືກັນໄດ໋. ແມ່ນ. ປ້າ ມື້ນັ້ນເຮົາວ່າອອກມາບອກ ເຮົາຢາກຂ້າຖິ້ມໂລດໄດ໋ເຮົາ ແຕ່ໃນຄວາມຄິດຊື່ໆດອກຫັ້ນນະ. ເຈົ້າຂອບຄຸນແມ່ເພິ່ນນີ້ ທີ່ເພິ່ນ ໂດຍ ຊ່ວຍເຈົ້ານີ້ 2000 ບາດ ເຫຼືອເງິນຢູ່ແສນໜຶ່ງ ທາງແມ່. ໂດຍ ເດີ ທາງສາວຫຼ້າກໍຕ້ອງຂໍຂອບບຸນຂອບຄຸນທາງແມ່ຫຼາຍໆເດີ ທີ່ວ່າຊົດຊ່ອຍສາວຫຼ້າເຂົ້າມາຫຼາຍເທື່ອແລ້ວແມ່ເອີຍ. ກໍລູກກໍຂໍໂທດຫຼາຍໆເນາະ ທີ່ແຊັດໄປລົບກວນແມ່ ລູກກໍໝົດທາງໄປອີ່ຫຼີຫັ້ນນະ ແບບວ່າມັນກໍຄິດບໍ່ອອກຫັ້ນນະ. ກໍຂໍໃຫ້ແມ່ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີແມ່ເດີ. ບໍ່ວ່າຊິເຮັດຫຍັງທຳຫຍັງກໍຂໍໃຫ້ຕະຫຼອດປອດໄພ. ສາວຫຼ້າບໍ່ໄດ້ຖ່າຍຄລິບເທົ່ານັ້ນເນາະ ກໍອີກຢ່າງກໍທັງຢາກໄຫ້ ທັງຢາກດີໃຈນຳທີ່ວ່າແມ່ກໍຍັງແນມເຫັນຫັ້ນນະ ເຖິງແບບສາວຫຼ້າແຊັດໄປລົບກວນແມ່ກະ ແມ່ກະຢ່າຖືໂທດໂກດສາວຫຼ້າເດີແມ່ເດີ. ສາວຫຼ້ານັບຖືແລ້ວກະຮັກແພງແມ່ ຄືກັບແມ່ຮັກແພງສາວຫຼ້າແຫຼະ ບໍ່ເຄີຍເຫັນໜ້າຫຍັງກະຍັງຊ່ອຍເຫຼືອເຂົ້າມາຕະຫຼອດນະ ໂທລະສັບກະຊື້ໃຫ້. ໂດຍ ທາງສາວບຸນນຳເດີ ສາວບຸນເດີ ໂດຍ ທີ່ວ່າມາເປັນສະພານບຸນໃນຄັ້ງນີ້ ກະຂໍໃຫ້ສາວບຸນຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາ ແລ້ວກະຍອດວິວປັງໆ. ສາ ທຸ ຂໍໃຫ້ຜູ້ໃຫຍ່ຊ່ອຍອຸ້ມຊ່ອຍຊູ. ໂດຍ ມີຫຍັງກໍບອກສອນສາວຫຼ້າແຫຼະ. ໂດຍ ໂດຍ ໃຫຍ່ແຕ່ອາຍຸເດ້ ໃຫຍ່ແຕ່ກະໂຕ ແຕ່ວ່າຄວາມຄິດຍັງນ້ອຍໆຢູ່. ໂດຍ ໂດຍ ຈັກຄວາມວ່າຂ້ອຍກໍເນາະ ແນະນຳຕາງໜ້າ. ໂດຍ ແມ່ໜູຄຳສອນເດີ ລູກກໍຂໍຂອບຄຸນແມ່ຫຼາຍໆ ທີ່ໃຫ້ລູກເປັນສະພານບຸນໃຫ້. ຂໍໃຫ້ແມ່ ແລະ ຄອບຄົວຂອງແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີແມ່ເດີ. ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກຢ່າງ. ທີ່ສຳຄັນທີ່ສຸດກໍຂໍໃຫ້ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ. ສາທຸ ໃຫ້ບຸນຄ້ຳນຳສູ່ເດີແມ່ເດີ ໃຫ້ແມ່ອາຍຸໝັ້ນຂວັນຍືນເນາະ. ສາທຸ. ທາງສາວບຸນກໍບໍ່ມີຫຍັງຫຼາຍ ມື້ນີ້ກໍເອົາມາໃຫ້ທາງສາວຫຼ້າເປັນທີ່ຮຽບຮ້ອຍ. ເງິນ 2000 ກໍເຫຼືອຢູ່ແສນໜຶ່ງ ກໍໃຫ້ເພິ່ນເລີຍ ໃຫ້ເພິ່ນໄປຕໍ່ຍອດເອົາ ໃຫ້ເພິ່ນໄດ້ຫຼາຍໆເດີ. ສາທຸ ໃຫ້ແມ່ ໃຫ້ເຈົ້າຊື້ເຕີມເງິນ ແລ້ວກໍຖ່າຍຄລິບລົງ ໄດ້ຢູ່ດອກ 10 ຄລິບ 10 ແສນນັ້ນກໍໄດ້ ອັນ 10 ລ້ານ 10 ພັນ. ຮະ 10 ພັນຂອງເຮົາຫັ້ນ ບໍ່ໄດ້ຮອດຄລິບໜຶ່ງຊ້ຳ. ໂອ້ຍ ຢູ່ບ່ອນເຈົ້າແຮ່ງສັນຍານດີກະດອກເນາະ. ບໍ່ ມັນເປັນນຳເຄື່ອງ ແຕ່ລະເຄື່ອງບໍ່ຄືກັນເດ້. ມັນເປັນນຳ ນຳແຣມຫັ້ນນະ. ເຮົາ ບ່າວເທ່ເບິ່ງໃຫ້ເຮົາແລ້ວ ລາວວ່າແຣມຂອງເຮົາມັນຊ້າ ແບບເຮົາເບິ່ງບໍ່ເປັນເນາະ ຕອນໄປຊື້ຫັ້ນນະ. ມັນບໍ່ຄືແບບວ່າເຮົາຕ້ອງເບິ່ງແບບ ອັດເຮັດຫຍັງປາກອັນນີ້? ອັດແລ້ວ ເຮັດປາກເໝັນ. ເປັນແຂ້ວແມງແລ້ວເຈົ້າຊິດົມ ຈະເປັນລະເຮຍ ເຮົາຢ້ານກິນປາກໄປໃສ່ຊຸມເຈົ້ານີ້ແຫຼະ. ຂະໜາດເຮົາເອງເຮົາຍັງຊິເປັນລົມເລີຍ. ເອົາ ສູ້ໆໄປແຫຼະເຈົ້າກໍໄດ້. ໂດຍ ສູ້ໄປ. ເດ້ ຖົງໃຫຍ່ຢູ່ນີ້ ຖົງໃຜ? ອັນນີ້ຖົງຂະໜົມເຮົາ. ບໍ່ ມີແຕ່ຂະໜົມແຫຼະ. ອັນຮຽງປາກເດ້ ແຂວຍັງອັດ ແຂ້ວແມງມັນຍັງອັນນີ້ຢູ່. ຕັ້ງອົກຕັ້ງໃຈ ເຈົ້າກໍໄດ້ເຮັດວຽກເຮັດງານແນວໃດຊິລ້ຽງລູກລ້ຽງເຕົ້າກຸ້ມ. ຂ້ອຍກໍບອກ ເຮືອນກໍຫົກແດ່ແຫຼະ ອ້າຍເຮົາເພິ່ນໄປເກັບເຫຼັກແດ່ ແລ້ວກໍກໍ່ສ້າງນຳ. ໂດຍ ເຮັດຊ່ອຍກັນຫັ້ນແຫຼະ ແຕ່ວ່າເຫັນແລ້ວເດ້ ໂດຍ ນອນຄົນຕາຍຄືນເນາະ ເຮົາກໍເວົ້າງ່າຍ ໄປຊະ ດຽວຂ້ອຍກໍຊິຂໍໂຕກ່ອນເດີມື້ນີ້ເດີ ດຽວມື້ໜ້າມີໂອກາດພຸ້ນແຫຼະຊິແວະມາໃໝ່ເນາະ. ທາງສາວບຸນກໍຊິຂໍໂຕຈົບຄລິບກ່ອນ ພີ່ນ້ອງເອີຍ ພໍ້ກັນໃນມື້ໜ້າ. ມື້ນີ້ສະບາຍດີ. ໂດຍ ສະບາຍດີເດີ ເດີນທາງປອດໄພສາວບຸນເອີຍ. ໂດຍ.